ເພິ່ນກໍດີມາຕະຫຼອດພີ່ນ້ອງເອີຍເນາະ ທີ່ຜ່ານມາ. ແຕ່ບາດນີ້ຢາກມາຖາມຜູ້ນີ້ແຫຼະ ຜູ້ທີ່ຄືຄູ່ມື້ນີ້ແຫຼະ. ຫຼາຍຄູ່ຫຼາຍຄົນກໍຮູ້ຈັກເບິດແລ້ວໃດ໋ ອ້າຍຈ່ອຍກໍຮູ້ຈັກເບິດແລ້ວບາດນີ້. ແມ່ນ. FC ກໍຮູ້ຈັກເບິດແລ້ວ ຜູ້ຫຼົງຜູ້ໃຫຍ່ກໍຮູ້ເບິດແລ້ວ. ເຈົ້າຊິເອົາແນວໃດບາດນີ້? ເຈົ້າຊິໄປເລັ່ງໄປລີ້ເຂົາບໍ່ ຫຼືວ່າຊິໄປຂວັກໄປໄຂວ້ເຂົາບໍ່? ໄປຫັ້ນແຫຼະ. ໄປເນາະ. ໄປຂວາຍ ແມ່ນ. ໄປເຖິງບໍ່ໄດ້ ວ່າມື້ອື່ນ. ເຈົ້າຊິໄປກັບໃຜນີ້? ຝົນຊິຕົກເດ້ພີ່ນ້ອງເອີຍເນາະ. ສະບາຍດີ ສະຫວັດດີເດີ FC ມາເບິ່ງທໍ່ນ້ຳຊຸມເພິ່ນກ່ອນ. ເປັນຈັ່ງໃດ? ຄືຊິບໍ່ທັນໄດ້ຕັນດອກເນາະ. ມື້ນີ້ກໍກັບເຂົ້າມາຫາທາງອ້າຍຈ່ອຍຄືເກົ່າພີ່ນ້ອງເອີຍເນາະ. ຫຼັງຈາກທີ່ເຂົ້າມາມື້ກ່ອນນີ້ເນາະ ມາເວົ້າເລື່ອງນ້ອງແຕ່ນ້ອງໄລເນາະ ລູກສາວລູກເຂີຍເພິ່ນນັ້ນແຫຼະ. ແລະ ຄືເລື່ອງສອງຄົນນັ້ນຄືຈົບໄປແລ້ວເນາະ. ບາດນີ້ມີເລື່ອງຜູ້ທີສອງເຂົ້າມາອີກພີ່ນ້ອງເອີຍ ກໍຄືນ້ອງຕຸກບາດນີ້ເນາະ ເປັນນ້ອງສາວຂອງນ້ອງແຕ່ ເອົາກັບນ້ອງຊາຍນ້ອງໄລເນາະ. ເອື້ອຍກັບອ້າຍເລີກໄປ ເຫຼືອນ້ອງ ບາດນີ້ກັບມາເອົາກັນ. ຊິມາຖາມທາງພໍ່ເພິ່ນເນາະ ຊິວ່າຈັ່ງໃດບາດນີ້ ຊິໄປເລັ່ງໄປລີບທາງຕາດອງນາຍດອງເພິ່ນບໍ່ ຊິໄປຂວັກໄປໄຂວ້ເຂົາບໍ່? ເອົາແຫຼະ ແຜ່ນໂຊລາເຊວນີ້ມັນຕາຍແລ້ວບໍ່ອັນນີ້? ຍັງໃຊ້ໄດ້ຢູ່ບໍ່? ເອົາ ຝົນກໍຕົກບາດນີ້. ຫ້ອງນ້ຳນີ້ໃຊ້ໄດ້ຢູ່ບໍ່ນີ້? ເຈົ້າກໍໃຊ້ຢູ່ບໍ່ຫ້ອງນ້ຳນີ້? ບໍ່ກ້າໃຊ້ເນາະ. ບໍ່ມີນ້ຳລ້າງບໍ່? ໂອ້ ເອົາ ສະບາຍດີ ສະບາຍດີ. ສະບາຍດີ. ໄປໃຊ້ຢູ່ໃສຊະ? ນີ້ໄມ້ໃຫ້ແດ່. ໄປໃຊ້ຢູ່ໃສຊະ? ມາຂຸດຂຸມເອົາລະ. ຂຸດຂຸມເອົາ. ລຸ້ນນີ້ຍັງຂຸດຂຸມອີກຢູ່. ໄປຢູ່ປ່າເລີຍ. ຂຸດຂຸມລາວ ຂຸດຂຸມຝັງລະເບີດລະເນາະ. ເອີຍ ບໍ່ຢາກຊິພາກພີ່ນ້ອງເອີຍ. ສວນໝາກພິກໃຜອັນນີ້ນະ ອ້າຍຈ່ອຍ? ຊາວນາງເພິ່ນ. ໂອ້ ສວນຊາວນາງເນາະ. ເຈົ້າຄືເພິ່ນໄດ້ປູກຫຍັງເນາະ? ຍັງ. ດັງໄຟເຮັດຫຍັງອັນນີ້? ເຮັດກິນຫຍັງອັນນີ້? ດັງໄວ້. ໜຶ້ງເຂົ້າບໍ່? ແມ່ນ ດັງໄວ້ໜຶ້ງເຂົ້າ. ໜຶ້ງໄດ້ເຂົ້ານະ? ຍັງ. ໜຶ້ງກິນເອງບໍ່ ເຂົ້າກໍດີ? ແມ່ນ. ຊິໜຶ້ງເຂົ້າກິນເອງພີ່ນ້ອງເອີຍ. ຝົນຕົກ. ໄກ່ໃຜຊະຍ່າງຢອກໆຢູ່ນະ? ໄກ່ໃນເຮືອນ ໄກ່ຕົວດຽວ. ໄກ່ກຳພ້າຕົວດຽວ. ແມ່ນ. ໄກ່ກຳພ້າກຳພອຍເນາະ. ໄກ່ ແມ່ນ ໄກ່ກໍຊິຄືຜູ້ເຈົ້າອີກແລ້ວນີ້ ໄກ່ຜູ້ຕົວດຽວ. ເຮົາບໍ່ມີຕົວແມ່ໃຫ້ມັນຊ້ຳ. ບໍ່ມີ. ຍັງບໍ່ມີລູກມີເມຍ ເຮົາບໍ່ມີຜູ້ສາວມາເລາະນຳເດດໆດາໆ. ສຳພາດກັບສາຍຝົນພີ່ນ້ອງເອີຍ. ແມ່ນ. ເຂົ້າເລື່ອງເລີຍ. ແມ່ນ. ເປັນຈັ່ງໃດຫຼັງຈາກທີ່ເລື່ອງລາວຂອງນ້ອງແຕ່ ຈົບເນາະ ລົງ ຈົບໄປແລ້ວ. ອັນນີ້ຄືເຈົ້າກໍບໍ່ໄດ້ຄ້າງຄາໃຈຫຍັງແມ່ນບໍ່? ມັນຈົບໄປແລ້ວແມ່ນບໍ່? ແມ່ນ ມັນຈົບໄປແລ້ວ. ຄືມັນຜ່ານໄປແລ້ວ. ແມ່ນ. ຄືເຮົາຊິໄປຮຽກຮ້ອງຫຍັງກໍບໍ່ໄດ້ເນາະ. ບໍ່ໄດ້. ໂຕນີ້ບໍ່ໄດ້ພີ່ນ້ອງເອີຍ. ຄືເຮົາເວົ້າແຕ່ມື້ນັ້ນແຫຼະ. ຄືກໍລະນີແບບນ້ອງແຕ່ກັບນ້ອງໄລນີ້ນະ ຖ້າວ່າເລີກລາກັນໄປ ຫຼືວ່າຈົບກັນໄປ ຝ່າຍໃດຝ່າຍໜຶ່ງແບບມີຜູ້ບ່າວຊະ ຝ່າຍໃດຝ່າຍໜຶ່ງມີຜູ້ສາວແນວນີ້. ແມ່ນ. ຄືເລີກກັນໄປເລີຍຫັ້ນນະ ຊິໄປເອົາຜິດກັນວ່າ ຊິໄປປັບໄປໄໝກັນ ມັນບໍ່ໄດ້ເນາະ. ບໍ່ໄດ້ເນາະ. ມັນບໍ່ຄືຄົນທີ່ວ່າມີແບບພະຍານຫຼັກຖານ ຫຼືວ່າລາຍລັກອັກສອນຫັ້ນນະ ແບບເປັນຜົວເປັນເມຍ ລາຍລັກອັກສອນ ແລ້ວກໍມີໃບຢັ້ງຍົງຢັ້ງຢືນ ໃບມີສັງຫັ້ນແຫຼະພີ່ນ້ອງເອີຍ ໃບບັນທຶກຫັ້ນແຫຼະ. ໃບບັນທຶກ. ມັນຈັ່ງເຮັດບໍ່ໄດ້ໂຕນັ້ນນະ. ອັນຄືກໍລະນີແບບນີ້ນະ ໃຜກໍເຮັດໄດ້ ຄືຄົນເບິດໃຈນີ້ ບໍ່ມັກບໍ່ຮັກກັນແລ້ວກໍໄປມີຜູ້ໃໝ່. ແຕ່ທາງອ້າຍຈ່ອຍເພິ່ນກໍດີມາຕະຫຼອດພີ່ນ້ອງເອີຍເນາະ ທີ່ຜ່ານມາ. ແຕ່ບາດນີ້ຢາກມາຖາມຜູ້ນີ້ແຫຼະ ຜູ້ທີ່ຄືຄູ່ມື້ນີ້ແຫຼະ. ຫຼາຍຄູ່ຫຼາຍຄົນກໍຮູ້ຈັກເບິດແລ້ວໃດ໋ ອ້າຍຈ່ອຍກໍຮູ້ຈັກເບິດແລ້ວບາດນີ້. ແມ່ນ. FC ກໍຮູ້ຈັກເບິດແລ້ວ ຜູ້ຫຼົງຜູ້ໃຫຍ່ກໍຮູ້ເບິດແລ້ວ. ເຈົ້າຊິເອົາແນວໃດບາດນີ້? ເຈົ້າຊິໄປເລັ່ງໄປລີ້ເຂົາບໍ່ ຫຼືວ່າຊິໄປຂວັກໄປໄຂວ້ເຂົາບໍ່? ໄປຫັ້ນແຫຼະ. ໄປເນາະ. ໄປຂວາຍ ແມ່ນ. ໄປເຖິງບໍ່ໄດ້ ວ່າມື້ອື່ນ. ເຈົ້າຊິໄປກັບໃຜນີ້? ແລ້ວຊິເອົາແບບ ຊິເອົາ ເຖົ້າແກ່ໄປນຳຜູ້ໜຶ່ງ. ໄປຖາມກ່ອນ. ແມ່ນ. ໄປຄວັກໄປໄຂວ້ເນາະ ເຂົາຮຽກບ້ານເຮົາໄປໄຂວ້ ວ່າແນວໃດເດັກນ້ອຍເຂົາຢູ່ກິນນຳກັນແລ້ວໃດ ຈັ່ງຊັ້ນຈັ່ງຊີ້ ຫັ້ນນະ. ແມ່ນ ກໍໃຫ້ມັນເຮັດມັນຖືກມັນຕ້ອງຫັ້ນແຫຼະ. ແມ່ນ. ໄປຫາເພິ່ນໄປໄຂວ້ໄປຫຍັງແຫຼະ ຢາກຮູ້ຈັກຄຳຕອບວ່າມື້ໃດແທ້ເພິ່ນຊິມາ. ແລ້ວພໍໄດ້ທາງນີ້ມາຮອດແລ້ວຊິໄດ້ປຶກສາກັນກັບຜູ້ໃຫຍ່ເພິ່ນ. ກັບເຈົ້າໂຄດລຸງຕາ. ແມ່ນ. ມື້ອື່ນຊິໄປເພິ່ນວ່າ. ແມ່ນ. ຝົນຕົກຊິໄດ້ຍິນຢູ່ບໍ່? ໄປກັບໃຜນີ້ ກັບ ຊິໄປກັບໄອ້ລຸງມືດນະບໍ່ ຫຼືໄອ້ມືດນີ້ບໍ່ ຫຼືໃຜ? ລາວຫັ້ນຢ້ານລາວໄປນຳບໍ່ໄດ້ ລາວຍັງເຈັບແຂ້ງເຈັບຂາລາວ. ກໍຊິເອົາຜູ້ໃໝ່ນະໄປ. ເອົາຜູ້ໃໝ່ເນາະ. ແມ່ນ. ມີຄົນຢູ່ເນາະ. ແມ່ນ. ກໍຍັງດີໄດ໋ ເພິ່ນກໍຍັງມີແບບຜູ້ຫຼັກຜູ້ໃຫຍ່ຢູ່ຫັ້ນນະ ພີ່ນ້ອງເອີຍ. ແມ່ນລະ ເຈົ້າເຮັດຖືກແລ້ວ ເຮັດຖືກຕ້ອງແລ້ວ. ເຫັນແລ້ວຕິຄລິບທີ່ເຂົາສຳພາດນ້ອງຕຸກນະ ວ່າຄ່າດອງຄ່າສິນສອດກໍບໍ່ນຳຫຼາຍດອກວ່າຊັ້ນ ເອົານຳລ້ານລະໃດນີ້ແຫຼະ ລະລ້ານລະໃດນີ້. ເງິນ ເວົ້າລວມແລ້ວກໍເງິນຄັນພໍໃນບ້ານຍັງບໍ່ພໍລະ. ຍັງບໍ່ພໍ. ພາສາເດັກນ້ອຍເນາະ ເຂົາບໍ່ຮູ້ຈັກ ກໍເວົ້າໄປຫັ້ນແຫຼະ ຕາມພາສາເດັກນ້ອຍ ພີ່ນ້ອງເອີຍ. ແຕ່ມັນກໍບໍ່ຈົບ ມັນບໍ່ສຸດນຳພໍ່ນຳແມ່ພີ້ແຫຼະ. ຂອງລູກມີພໍ່ມີແມ່ເຮີ້ຍ ມີພໍ່ມີແມ່ ມີໂຄດມີວົງຫັ້ນນະ. ໄປໂຄດລົງຕາແນວນີ້ ພີ່ນ້ອງເອີຍ ກະຖ້າເບິ່ງນຳກັນເນາະ. ຖ້າເບິ່ງຖ້າລຸ້ນນຳກັນ ເປັນຈັ່ງໃດ. ມື້ອື່ນເພິ່ນວ່າ ດຽວກໍຮູ້ຄຳຕອບ ຖ້າເພິ່ນໄປແຫຼະ ຄັນເຈົ້າໄປເຈົ້າກໍຊິຮູ້ເອງດອກ ເພິ່ນກໍຕ້ອງເວົ້າແຫຼະ ແນວນັ້ນແນວນີ້ ໂດຍ ມື້ນັ້ນມື້ນີ້ນະ ກໍຕ້ອງ ໂດຍ ຜັດຕ້ອງນັດ. ໂດຍ. ຄັນນັດແລ້ວເພິ່ນກໍຕ້ອງມາຫັ້ນນະ ພໍຮອດມື້ ຄັນບໍ່ມາ ເຂົາກໍຕ້ອງມາບອກ. ແມ່ນ. ເຮັດງານເນາະ. ເຂົາກໍຕ້ອງເລື່ອນໄປອີກ ແມ່ນ ຊິບໍ່ເລື່ອນຄືເກົ່າຕິເນາະ. ເລື່ອນກໍແບບບໍ່ໃຫ້ເລື່ອນເຖິງພໍເກີນຄວນຫັ້ນນະ. ມັນກໍໄດ້ຖືກມາແລ້ວ. ໂດຍ ມີບົດຮຽນແຫຼະເນາະ. ແມ່ນ ມັກງ່າຍຫຼາຍແລ້ວ ມັນ ແລ້ວມັນຍາກໄປນຳຫຼັງ. ມັນມີບົດຮຽນແຫຼະນະ ພີ່ນ້ອງເອີຍ. ລູກເຂີຍຜູ້ທີສອງຂອງເພິ່ນ ຕາແມ່ ອັນນີ້ເນາະ ກໍເປັນກຳລັງໃຈໃຫ້ ພີ່ນ້ອງເອີຍ. ຖ້າເຮົາເຮັດຕາມຮີດຕາມຄອງ ມັນກໍງ່າຍ ເຮັດຫຍັງມີລາຍລັກອັກສອນ ມັນກໍງ່າຍ ມັນຈັ່ງ ຄືເຮົານີ້ເປັນຝ່າຍຍິງແນວນີ້ ມັນຈັ່ງບໍ່ເສຍປຽບເຂົາຫັ້ນນະ ຈັ່ງບໍ່ເສຍປຽບຝ່າຍຊາຍເກີນໄປ. ອັນນີ້ຄືເວົ້າສຳລັບຄົນທີ່ວ່າມີລູກເປັນຜູ້ຍິງຫັ້ນນະ ພີ່ນ້ອງເອີຍເນາະ ບໍ່ແມ່ນເຮົາຊິໄປເວົ້າແບບໄປຍຸຍວນ ຫຼືວ່າເຂົ້າຂ້າງຜູ້ນັ້ນຜູ້ນີ້ດອກ ບໍ່ ເອົາຕາມຫຼັກຄວາມເປັນຈິງ ບໍ່ໃຫ້ມັນເປັນຄືແບບເກົ່າເນາະ. ກໍແມ່ນຢູ່ ເຂົາຮັກເຂົາແພງກັນ ມັນກໍແມ່ນຢູ່ ມັນກໍຕ້ອງມີຕາມຮີດຕາມຄອງ ເຮັດຫຍັງກໍດີ. ມື້ອື່ນເພິ່ນວ່າຊິໄປ ພີ່ນ້ອງເອີຍ ຖ້າລຸ້ນນຳກັນເນາະ ມື້ອື່ນ. ຖ້າລຸ້ນສອງຊັ້ນ. ແມ່ນ ບໍ່ໃຫ້ຢູທູບໄປນຳບໍ່ນີ້ ໃຫ້ໄປຢູ່ບໍ່? ແລ້ວແຕ່ວ່າ ແລ້ວແຕ່ວ່າ ວ່າຊັ້ນ ວ່າຢູທູບໄປແລ້ວຕັ້ງກ້ອງໃສ່ໂລດ ອ້າວ ຊິເວົ້າກັນແນວໃດກໍເວົ້າເດີ ສອງເຖົ້າເຈົ້າ ແຈ່ວດອງສອງຊັ້ນ ເພິ່ນເຈົ້າຊິເວົ້າແນວໃດກໍເວົ້າກັນ ເພິ່ນຊິວ່າຈັ່ງໃດບາດນີ້. ທາງນີ້ໄປຊິໄປຄວັກໄປໄຂວ້ແນວໃດ ທາງນັ້ນຊິຕອບກັບມາວ່າຈັ່ງໃດ. ຄັກເດ້ ຄັນນີ້ມີຢູທູບໄປນຳເນາະ. ແມ່ນ ມັນກໍຊິດີອີກແບບໜຶ່ງ. ຄັນວ່າໃຫ້ໄປກໍຊິໄປນຳເດ້ນີ້. ບ່າວລາວແຫຼະຢູ່ໃກ້ເນາະ. ໄປ ຄັນວ່າບໍ່ໃຫ້ໄປ ເຮົາກໍບໍ່ໄປຄືກັນເດ້. ເຈົ້າກໍໄປຫາບ່າວລາວຮອດບ້ານແຫຼະ. ກໍໄປຫາລາວ ເຮົາກໍບໍ່ໄປຄືກັນເດ້ເນາະ. ມີຫຼັກຖານ ມີຍານໄວ້. ບ່າວຈ່ອຍບໍ່ມາບໍ່? ໂອ້ ເຂົາເພິ່ນຊິມາບໍ່ທັນດອກ ໄກແຫຼະ. ເປັນຫຍັງລະ? ຢາກໄປຢູ່ ແຕ່ເພິ່ນໄປຈັກໂມງລະ? ເຈົ້າກໍຕື່ນກ່ອນໄກ່ຂັນຕິ. ໂອ້ຍ ງານວຽກທັນ ເພິ່ນຢ້ານວ່າເພິ່ນໄປແຕ່ເດີນເນາະ ມັນບໍ່ທັນເນາະ. ງານທາບທາມນ້ອງຕຸກ ຫຼືວ່າ ນ້ອງກະຕຸກ ທາງຝ່າຍຍິງມາທາບທາມຝ່າຍຊາຍແລ້ວ ມາຄວັກມາໄຂວ້ ກຳລັງເກີດຂຶ້ນ. ກຳລັງຊິເກີດຂຶ້ນເລັວໆນີ້. ກ ຳລັງເລີ່ມຕົ້ນ ວ່າໄປລະເຮີ້ຍ. ອັນນີ້ຍັງມາຮອດປຽກມັນເນາະ ສຳລັບຄົນປຽກ. ອ່ະ ມີຫຍັງເພີ່ມເຕີມບໍ່ ບ່າວຈອຍ? ຖາມເບິ່ງດູ. ລາວຊິໄປແບບນີ້ ເອົາຜູ້ໄປນຳຄົນໜຶ່ງບໍ? ແມ່ນ. ຄັນວ່າເຈົ້າອັນນັ້ນກໍເອົາບ່າວລາວໄປນຳອີກຄົນໜຶ່ງ ກໍເປັນສອງ. ແມ່ນ. ເອີ ມັນກໍຍັງຊິດີ. ໄປແບບນີ້ມັນບໍ່ໄປຫຼາຍຄົນກໍໄດ້ດອກ ສອງສາມຄົນ ສອງສາມຄົນ ສອງສາມຄົນກໍໄດ້. ເອົາໄປທາບທາມ ແລ້ວກໍແນວໃດກໍໃຫ້ເປັນຫຼັກຖານຢືນຢັນວ່າ ເອີ ມື້ນັ້ນມື້ນີ້ນັດກັນຫັ້ນນະ ມັນຍັງຊິໄດ້ຮູ້. ແມ່ນ. ຫຼືວ່າເພິ່ນຍັງບໍ່ພ້ອມບໍ່ ຫຼືວ່າຈັ່ງໃດກໍວ່າອີກທີໜຶ່ງ. ແມ່ນ. ທາງເຈົ້ານີ້ກໍພ້ອມຊິໄປຫາເພິ່ນເນາະ. ແມ່ນ. ມີເບີຢູ່ບໍ່? ບໍ່ມີລະ. ວ້າຍ ຢ້ານໄປບໍ່ເຈີເດ້ມື້ອື່ນຫາ ບາງທີບັດເຂົາບໍ່ຢູ່ເຮືອນເຮັດແນວໃດຊະ? ເຂົາເຈົ້າໄປຫາ ໄປດົງໄປປ່າແລ້ວ ແລ້ວໂລດເດ້. ທັງທີ່ຈິງກໍທີ່ທັງດອງຫັ້ນບໍ່ໄດ້ສູ່ໄປໃສ ຢູ່ແຕ່ເຮືອນ. ອໍ ທາງເພິ່ນກໍຊິຢູ່ແຕ່ເຮືອນເນາະ. ແມ່ນ. ຢ້ານວ່າມາເຫັນຄລິບວ່າມື້ອື່ນວ່າຊັ້ນຊິໄປ ແລ້ວກໍບໍ່ຢູ່ເຮືອນແລ້ວ ໄປກ່ອນ ຢຽບເຕະ ເຈີແບບນີ້ກໍມີບໍ່ຈັກ. ເອີ ເຈົ້າ ຫຼືວ່າເຈົ້າຊິໄປຕອນແລງ ໄປບອກເພິ່ນໄວ້ກ່ອນກໍໄດ້ ຫຼືວ່າຈັ່ງໃດ? ວ່າຄັນນັ້ນເບິ່ງ ຟັງເບິ່ງຝົນນີ້ແຫຼະ ຢ້ານຝົນ. ໂດຍ ບໍ່ແມ່ນແຕ່ບ່າວລາວກັບບ່າວຈ້ອຍເດ້ ຜູ້ອື່ນກໍມາຖ່າຍຫຼາຍຄົນເລີຍເດ້. ແມ່ນ. ຄັນລົງໄປກ່ອນແລ້ວ ຍາມເພິ່ນຕິດຕາມຂ່າວຢູ່ຫັ້ນນະເນາະ. ແມ່ນ. ເອີ ເພິ່ນເຫັນຄລິບ ເພາະວ່າ ອ້າວ ພຸ່ງນີ້ ໜ້າຕາດອງບໍ່? ເອີ ພໍ່ຕາຈະໄປຫຍັງ ໄປຄວັກໄປໄຂວ່ ທັງອັນລູກເຂີຍແຫຼະ ພີ່ນ້ອງເອີຍ ທັງອັນດອງທັງນັ້ນຫັ້ນນະ. ອ້າວ ເຂົາຊິມາຫາເຮົາມື້ອື່ນຕົວະແນວນີ້ ໂຫໂຈ້ ລາວຮູ້ແລ້ວເດ້. ທາງນັ້ນກໍໜີກ່ອນເນາະ ທາງນັ້ນບັດໜີກ່ອນແລ້ວເຮັດໄດ້ໃດຊະ? ເອົາເຜື່ອໄວ້ຊື່ໆ ອັນນີ້ຈັກໜີບໍ່ໜີດອກ ເຮົາກໍບໍ່ຈັກດອກ ເວົ້າກັນໄວ້ຫັ້ນນະ. ຢ້ານລາວໄປດົງໄດ້ ຕາເຮັດນາຮອນ ໄປໂຄກໄປປ່າແນວນີ້ນະ ໄປຫາໜໍ່ໄມ້ແນວນີ້. ຄັນວ່າເຈົ້າວ່າງແບບວ່າຕອນຄ່ຳໆ ຫຼືວ່າໄປຫຍັງກໍໄປບອກໄວ້ກ່ອນ ກໍດີຄືກັນ ແບບນັ້ນກໍໄດ້ ຫຼືວ່າມີໂທລະສັບກໍໂທໄປຫາກ່ອນກໍໄດ້. ໂທໄປຫາ ຢ່າຟ້າວໄປທາງໃດເດີ ຕາດອງໃນດອງ ມື້ອື່ນຊິເຂົ້າໄປຫາເດີ ວ່າແນວນີ້. ວ່າໄປ ມັນຍັງຊິອັນນັ້ນນະ ເພິ່ນກໍຊິໄປຕຽມ ເປັນຫຍັງນະ ຕຽມຄົນທີ່ ອ້າວ ທາງເພິ່ນນັ້ນແຫຼະເນາະ. ເອົ້າ ເພິ່ນກໍຕຽມພ້ອມເຮືອນແຫຼະເນາະ. ເອີ ເພິ່ນໃຫ້ເພິ່ນຕຽມພ້ອມຫັ້ນນະ ເພິ່ນກໍຫາຄົນຂອງເພິ່ນມາໄວ້ເຮືອນນັ້ນແຫຼະ ເຂົາຫາວົງເພິ່ນ ຜູ້ຫຼັກຜູ້ໃຫຍ່ແຫຼະເນາະ. ຫາຜູ້ໃຫຍ່ໂພດລົງ ຫຼືວ່າຫຍັງກໍວ່າໄປ ມານັ່ງຟັງ ມາຮັບຮູ້ນຳກັນນະເຮີ້ຍ. ບໍ່ວ່າດອກ ລາວກໍຊິມີແຕ່ສອງເຖົ້າລາວ. ລາວກໍຕ້ອງມີແບບຜູ້ຫຼັກຜູ້ໃຫຍ່ ຫຼືວ່າປ້າລຸງເພິ່ນເນາະ ຫຼືວ່າ ແມ່ນ ແນວໃດກໍວ່າໄປ ເຮົາກໍ ຄືມື້ອື່ນນີ້ນະ ຄືລາວໄປນີ້ ທາງໜ້າບໍ່ຮູ້ເດ້ ຍັງບໍ່ຮູ້. ແມ່ນ. ມີແຕ່ລາວຊິບອກວ່າ ເອີ ມື້ໜ້າເດີ ແນວນີ້ນະ ເພາະວ່າ ນັ້ນແຫຼະ ຕອນນີ້ຍັງບໍ່ພ້ອມເດ້ ມີແຕ່ເຮົາສອງຄົນແບບນີ້ນະ. ຫຼືວ່າເຈົ້າຊິໄປບອກກ່ອນ ຫຼືວ່າຕອນແລງນີ້ກະໄປບອກເພິ່ນໄວ້ ຫຼືວ່າເພິ່ນພ້ອມແລ້ວບໍ່ ຫຼືວ່າຈັ່ງໃດກະ ມັນກະຍັງຊິດີຫັ້ນນະ ມັນໄປມັນຍັງຊິພໍ້ໂລດ. ຖ້າໄປປຸບປັບ ທາງນັ້ນກະຍັງບໍ່ພ້ອມ ທາງນີ້ກະບໍ່ພ້ອມ ມັນບໍ່ໄດ້ ເຮົາຕ້ອງໄປບອກເພິ່ນກ່ອນລ່ວງໜ້າ. ຊິໄປເລັ່ງໃຫ້ມາຂໍເດ້ພີ່ນ້ອງເອີຍ. ນັ້ນແຫຼະ ມັນຍັງຊິເປັນຜົນດີຕໍ່ເຈົ້າຫັ້ນນະ ໄປມັນຍັງບໍ່ເສຍທ່ຽວ ເພາະວ່າຍາມວຽກຍາມງານນະ ມັນແບບໃຜກໍວຽກໃຜງານມັນ ມັນກໍຊິຍາກແດ່ໜ້ອຍໜຶ່ງຫັ້ນແຫຼະ ໄປນັດກັນ. ຊິໄປເລັ່ງນີ້ ຄືຊິເລັ່ງໃຫ້ມາຂໍເລີຍບໍ່? ແມ່ນ ໃຫ້ມາຂໍຫັ້ນແຫຼະ. ແຕ່ງພ້ອມບໍ່ ຫຼືວ່າຈັ່ງໃດ? ມັນກໍ ຜູກແຂນນ້ອຍແລ້ວບໍ່? ບໍ່ທັນໄດ້ນັ້ນນະ ຄັນວ່າພໍເປັນໄປໄດ້ກໍຢາກໃຫ້ຜູກແຂນນ້ອຍໄປເລີຍ. ຜູກແຂນເອົາເຂົາເນາະ. ແມ່ນ. ຜູກແຂນເອົາເຂົາແຫຼະ ເປັນຜົວເມຍກັນພີ່ນ້ອງເອີຍ ຕາມຮີດຕາມຄອງຫັ້ນນະ. ຜູກເອົາໂຊກເອົາເຮັງກໍແມ່ນ ຜູກເອົາໃພ້ເອົາເຂີຍຫັ້ນແຫຼະ ເວົ້າງ່າຍໆຊະ. ອ່ະ ພີ່ນ້ອງເນາະ ກໍຄືຕາມນັ້ນແຫຼະເນາະ ເພາະວ່າເພິ່ນກໍມີບົດຮຽນທີ່ຜ່ານມາແລ້ວ ອັນນີ້ກໍບໍ່ຢາກໃຫ້ມີບົດຮຽນຊ້ຳສອງ ກໍແມ່ນເປັນຄວາມຄິດທີ່ດີພີ່ນ້ອງເອີຍເນາະ. ຈັ່ງໃດກໍຖ້າເບິ່ງ ຖ້າຊົມ ແລ້ວກໍຖ້າລຸ້ນໄປນຳກັນ ຕິດຕາມໄປເນາະ. ແມ່ນ. ເລື່ອງລາວຊິເປັນຈັ່ງໃດ ເຮົາກໍບໍ່ເວົ້າໄປກ່ອນເດ້ ເຮົາຍັງບໍ່ຮູ້ເດ້. ບໍ່ເວົ້າ ເວົ້າແນວໃດເຮົາບໍ່ຈັກເດ້. ແມ່ນ. ຊິໄປເດົາໄປຊັ້ນບໍ່? ບໍ່ແມ່ນໝໍເດົາເດ້ເຮີ້ຍ. ໝໍເດົາຄູ່ກັບໝໍດູເດ້. ບໍ່ມີຫຍັງລະ ຂ້ອຍຊິຈົບຄລິບເລີຍໄດ໋ ບ່າວຈ່ອຍເອີຍ. ຈົບຄືກັນນັ້ນແຫຼະ. ເຈົ້າຊິມີຫຍັງຊິຖາມລາວອີກບໍ່? ບໍ່ມີແລ້ວ. ຫຼືຊິຫາເມຍໃຫ້ລາວບໍ່? ບໍ່ມີແລ້ວບໍ່ ສາວ? ລາວບໍ່ມາ. ຖ້າບໍ່ມີ ໄປຫາຕິດຕໍ່ໃຫ້ ສາວໂສດຫຼາຍຢູ່. ມີຊິຫາໃຫ້ລາວບໍ່? ບໍ່ແລ້ວ ລາວຫາເອງເນາະ ເວົ້າຫຍອກລາວຊື່ໆ. ແຕ່ວ່າລາວບໍ່ມີລະຊິຫາໃຫ້ລາວຊັ້ນດອກ. ບໍ່ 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 ລາວຫາກຊິມີໃນໃຈລາວຫັ້ນແຫຼະເນາະ ລະດັບນີ້ນີ້ບໍ່ມີ ເປັນໄປບໍ່ໄດ້. ແມ່ນບໍ່? ຍິ້ມເນາະ ຍິ້ມ. ໂອເຄ ໂອເຄ ພີ່ນ້ອງເອີຍເນາະ ຕາມນັ້ນແຫຼະ ມີບໍ່ມີກໍຖ້າລຸ້ນນຳກັນນັ້ນແຫຼະ ເປັນຈັ່ງໃດກໍດີເນາະ ຢ່າໄປຫຍອກໄປແຊວລາວຫຼາຍ. ລາວເຂີນ ລາວອາຍ. ໂອເຄເນາະ ໂອເຄ ຄລິບນີ້ກໍບໍ່ມີຫຍັງຫຼາຍ ຝາກກົດໄລກົດແຊພີ່ນ້ອງເອີຍເນາະ. ເປັນກຳລັງໃຈໃຫ້ເພິ່ນເນາະ. ສະບາຍດີກ່ອນ ອ້າຍຈອຍ. ສະບາຍດີ. ໂດຍ ສະບາຍດີ ເປັນກຳລັງໃຈໃຫ້ເນາະ ຂໍໃຫ້ທຸກສິ່ງທຸກຢ່າງລາບລື່ນໄປດ້ວຍດີເນາະ ສະບາຍ.